ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄົນສູ່ຄົນເນາະ. ມື້ນີ້ເຮົາຊິມາຈັບປາເນາະພີ່ນ້ອງ ຢູ່ທາງຫຼັງຂ້ອຍນີ້ຄືໜອງປາຂອງພີ່ນ້ອງເນາະ. ດຽວເຮົາຊິເບິ່ງນຳກັນວ່າມັນຊິຈັບໄດ້ຈັກໂຕເນາະ. ເອົາ ໄປ ໄປນຳກັນໄປ. ໂອເຄ ຕອນນີ້ຂ້ອຍກໍລົງໜອງປາເນາະພີ່ນ້ອງ. ສ່ວນອຸປະກອນທີ່ເຮົາມາຈັບປາກໍຄືແຫເນາະ. ບັນຍາກາດຕອນນີ້ໂຄດດີເລີຍພີ່ນ້ອງ. ຕອນນີ້ 4 ໂມງແລງແລ້ວເນາະ ແຕ່ວ່າຟ້າຍັງແຈ້ງຢູ່. ໂອເຄທຸກຄົນ ຕອນນີ້ຂ້ອຍກໍກຽມທີ່ຈະຫວ່ານແຫແລ້ວເນາະ. ສ່ວນນ້ອງຊາຍແມ່ນໄລ່ຕົກປາມາທາງຂ້ອຍເນາະ. ຕອນນີ້ຂ້ອຍກໍຖ່າຍຢູ່ເນາະ ເພື່ອໃຫ້ຕົກປາມາທາງນີ້. ໂອເຄ ກຽມໄວ້ເນາະ. ໃສ່ບາດນີ້ ໂອ້ ບໍ່ເປັນດອກພີ່ນ້ອງ. ທີ່ຈິງເຮົາຫວ່ານແຫບໍ່ເປັນເນາະ ແຕ່ຝຶກເອົາໂຕນີ້ນະ. ໂອເຄ ພວກເຮົາໄປເບິ່ງນຳກັນວ່າຮອບນີ້ໄດ້ປາຫຼືບໍ່ເນາະ. ໜອງປານີ້ບໍ່ແມ່ນຂອງເຮົາເນາະທຸກຄົນ ນີ້ຄືໜອງປາພີ່ນ້ອງເນາະ. ຕົກປານີ້ຄືຊິໝົດແລ້ວເນາະ ຄືຊິບໍ່ມີແລ້ວ ເຫຼືອແຕ່ໜ້ອຍດຽວ. ເອົາ ເຮົາເບິ່ງນຳກັນວ່າໄດ້ບໍ່ເນາະ. ໂອເຄ ສະຫຼຸບຮອບນີ້ບໍ່ໄດ້ຈັກໂຕເນາະພີ່ນ້ອງ. ເອົາ ບໍ່ເປັນຫຍັງ ເອົາຮອບໃໝ່ເນາະ ໄປເບິ່ງນຳກັນໄປ. ຮອບນີ້ຂ້ອຍເປັນຜູ້ໄລ່ຕົກປາເນາະ ໃຫ້ນ້ອງຊາຍວ່າເປັນຜູ້ຫວ່ານແຫເນາະ ເພາະວ່າມື້ກີ້ຂ້ອຍຫວ່ານແລ້ວບໍ່ໄດ້ຈັກໂຕເນາະ ເປັນເພາະວ່າຂ້ອຍຫວ່ານບໍ່ເປັນຕິບໍ່ເນາະ. ໂອເຄ ໄປເບິ່ງນຳກັນຕອນນີ້. ໂອເຄ ຮອບນີ້ກໍບໍ່ໄດ້ຈັກໂຕແລ້ວພີ່ນ້ອງ ກໍບໍ່ເປັນຫຍັງເນາະ ສູ້ຕໍ່ໄປ. ໂອເຄ ຂ້ອຍຊິລອງອີກຄັ້ງເນາະ ໃສ່ເຂົ້າໄປ. ໂອ້ ໄດ້ບໍ່ເນາະ ໄປເບິ່ງນຳກັນ. ເຢ ຕອນນີ້ໄດ້ແລ້ວພີ່ນ້ອງ ໄດ້ໂຕໜຶ່ງເນາະ ແຕ່ວ່າໂຕນ້ອຍເນາະ ແຕ່ວ່າບໍ່ເປັນຫຍັງເນາະ. ນີ້ ໄດ້ແລ້ວ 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 ຮາຮາ. ໂຕນີ້ກໍເອົາຕົກປາໃສ່ຖົງເນາະພີ່ນ້ອງ ເພື່ອບໍ່ໃຫ້ຕົກປາອ່ອນເນາະ. ນີ້ ໂຕນີ້ ເມື່ອກີ້ບໍ່ໄດ້ຖ່າຍເນາະ ລືມ. ໂຕນ້ອຍ ໄດ້ສາມໂຕ ໂຕນີ້ນະ. ໄດ້ອີກແລ້ວເນາະພີ່ນ້ອງ ໄດ້ໂຕໜຶ່ງ ແຕ່ວ່າໂຕນ້ອຍເນາະ. ໂຕໃຫຍ່ຄືຊິບໍ່ມີແລ້ວໂຕນີ້ນະ ໄດ້ແຕ່ໂຕນ້ອຍເນາະ. ນີ້ ຄືຊິພໍກິນແລ້ວບໍ່ເນາະ ໃສ່ເຂົ້າໄປ. ໄດ້ອີກແລ້ວໜຶ່ງໂຕເນາະ ແຕ່ວ່າໂຕນ້ອຍເນາະພີ່ນ້ອງ. ມີແຕ່ໂຕນ້ອຍໆເນາະ ໂຕໃຫຍ່ບໍ່ມີ. ນີ້ ປະມານນີ້ເນາະ ມີແຕ່ໂຕນ້ອຍ. ນີ້ແມ່ນຫຼານຊາຍຂີ້ດື້ຂອງຂ້ອຍເນາະ ພໍໄປເຖິງໃສລາວກໍໄປເຖິງນັ້ນ. ບອກໃຫ້ລາວບໍ່ຕ້ອງມາ ແຕ່ລາວກໍບໍ່ຍອມເນາະ ກໍເລີຍຕັດສິນໃຈພາລາວມາເນາະ. ຕອນນີ້ເຕະຫຍັງຮູ້ແນ່ ເບິ່ງຫຍັງຮູ້ແນ່. ຕອນນີ້ລາວນັ່ງເຫງົາຢູ່ຄົນດຽວເນາະ ເບິ່ງພີ່ນ້ອງ ລາວໜ້າຮັກໄດ໋ເນາະ ເບິ່ງ. ເຢ ຕອນນີ້ໄດ້ໂຕໃຫຍ່ໂຕໜຶ່ງແລ້ວທຸກຄົນ. ຕອນນີ້ຄືຊິພໍກິນແລ້ວເນາະ ແຕ່ວ່າເອົາອີກເນາະ ເພາະວ່າໄດ້ອັນນ່າ ໄດ້ແບ່ງໃຫ້ພີ່ນ້ອງອີກເນາະ ເພາະສະນັ້ນຄືຊິບໍ່ພໍເນາະ ຕ້ອງໄດ້ເອົາອີກ. ແລະນີ້ແມ່ນຜົນງານສຳລັບມື້ນີ້ເນາະ ລວມໆແລ້ວປະມານ 10 ປາຍໂຕນີ້ແຫຼະພີ່ນ້ອງ. ໂອເຄ ມື້ນີ້ກໍພໍສ່ຳນີ້ເນາະ ແລ້ວກໍຂໍຂອບໃຈສຳລັບທຸກຄົນທີ່ອັນນ່າ ຮັບຊົມຈົນຈົບເນາະ. ຂໍຂອບໃຈ ບາຍ.